ອັນນີ້ກໍຄືວ່າຈົນຂຸ້ນ. ຫ້ອງນ້ຳຫ້ອງໃນກໍຄົບແລ້ວພີ່ນ້ອງເອີຍ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ. ຕອນນີ້ກໍເປັນເວລາເທົ່າໃດແລ້ວພີ່ນ້ອງ? ຊິທ່ຽງແລ້ວພີ່ນ້ອງເນາະ. ແຕ່ທາງພໍ່ບ້ານເພິ່ນໜ້າຊິອອກມາແລ້ວ ດຽວເຮົາຊິໄປຫາພໍ່ບ້ານເພິ່ນກ່ອນ. ແຕ່ວ່າກ່ອນອື່ນ ດຽວເຮົາຊິເຂົ້າໄປເບິ່ງເຮືອນກ່ອນພີ່ນ້ອງເນາະ ເຮືອນນ້ອງແຕລະ. ຄືວ່າໄຂປະຕ່າງປະຕູໄວ້ຫັ້ນນະ ບ່າວໂອລິອັດໄວ້ແລ້ວມື້ນັ້ນ ແລ້ວກະຄືໄຂໄວ້ແລ້ວ ຫຼືວ່າພໍ່ລາວມາແລ້ວລາວໄຂບໍ່ ຫຼືວ່າຈັ່ງໃດເນາະ ເຮົາກໍບໍ່ເຂົ້າໃຈຄືກັນ. ໄປພີ່ນ້ອງໄປເບິ່ງນຳກັນ. ນີ້ລະພີ່ນ້ອງເນາະ ຖືໝວກເຂົ້າໄປແລ້ວ. ຕົ້ນໝາກມ່ວງນີ້ ໝາກມ່ວງຫຼາຍອີ່ຫຼີເດ້ໂຕນີ້. ໝາກມ່ວງເພິ່ນບໍ່ຄ່ອຍກິນດອກ. ພຸ້ນເດ້ພີ່ນ້ອງ ເຮືອນສາວນີໄປທາງນັ້ນແຫຼະ. ເຂົາແປງແລ້ວທາງຢູ່ນີ້. ບໍ່ຮູ້ວ່າໃຜຢູ່ໃນເຮືອນນີ້ ຄືວ່າໄຂໄວ້ນະ. ເດ້ ພວກເພິ່ນໄຂຢູ່ນີ້. ໝາກຫຸ່ງ ໝາກມ່ວງນີ້ມັນບໍ່ຈັບພີ່ນ້ອງເນາະ. ມີຄົນຢູ່ບໍ່ນໍ? ຫຼືວ່າພໍ່ຂອງນ້ອງແຕລາວມາລາວໄຂບໍ່? ນີ້ ອັນນີ້ກໍຄືວ່າຈົນຂຸ້ນ. ຫ້ອງນ້ຳຫ້ອງໃນກໍຄົບແລ້ວພີ່ນ້ອງເອີຍ. ນີ້ໜ້າຈະເປັນຂອງເຂົານ້ອງຕຸກເກັບໄວ້. ເຄືອໝາກມ່ວງຫຼາຍເລີຍ. ບໍ່ຮູ້ວ່າໃຜມາໄຂພີ່ນ້ອງເອີຍເນາະ. ບ່າວລິກໍບໍ່ກ້າເຂົ້າໃກ້ ຢ້ານມີຄົນມາຢູ່. ເສົາປູນກໍຄືລົ້ມພີ່ນ້ອງເອີຍ. ບໍ່ໄດ້ໄຂ ແຕ່ວ່ານີ້ເປີດໄຂທາງນີ້. ຊົງຊິນັ້ນຊ້ຳ ຊົງຊິມີຄົນຊ້ຳພີ່ນ້ອງເອີຍເນາະ. ພື້ນທີ່ກໍກວ້າງໆ ພີ່ນ້ອງ ຢູ່ພຸ້ນ ແລ້ວກໍຢູ່ພຸ້ນ ກາຍຕູບໄປພຸ້ນ. ຢູ່ນີ້ນ້ຳສ້າງເຂົາຂຸດໄວ້ ນີ້ນະ ເຂົາເຈົ້າກໍນ້ຳສ້າງຢູ່ນີ້ ບໍ່ມີນ້ຳຊ້ຳ. ຕົ້ນໄຜ່ເຂົາເຈົ້າປູກ. ໃບໃຫຍ່ອີ່ຫຼີໄຜ່ນີ້. ມີຄົນໄຂພີ່ນ້ອງເອີຍເນາະ ມີຄົນໄຂແລ້ວກະໄຂແລ້ວບໍ່ອັດ ໄຂຖິ້ມໄວ້ເລີຍ ຈັກແບບໃດເນາະ. ຈັກບຸກຄົນນັ້ນເປັນໃຜ ພີ່ນ້ອງເອີຍເນາະ. ເອົາ ດຽວບ່າວລິຊິເຂົ້າບ້ານເພິ່ນກ່ອນ ດຽວຊິຖາມເພິ່ນກ່ອນເນາະ ບອກເພິ່ນກ່ອນ ກ່ອນເຮົາຊິປະກາດນັ້ນນີ້ ເຮົາຊິເຮັດໂດຍພະລະການບໍ່ໄດ້ເນາະ. ຕິໂທ້ ເອົາພີ່ນ້ອງເນາະ ເຮົາບໍ່ຢາກເຂົ້າໄປໃກ້ຫຼາຍ ລາງເທື່ອມີຄົນນອນ ນອນຢູ່ຫັ້ນ ຈອບຢູ່ຫັ້ນເດ້ຈ້ະ ເຮັດຈັ່ງໃດເນາະພີ່ນ້ອງເນາະ. ບ່າວລິກາຍມາກໍເຫັນແບບນີ້ໂລດ. ເອົາ ໂອເຄພີ່ນ້ອງເນາະ ຫຼັງຈາກທີ່ບ່າວລິໄດ້ເຂົ້າໄປອັນນັ້ນເນາະພີ່ນ້ອງເນາະ ເຮືອນນ້ອງກະແຕນະ ເຮົາກໍເຫັນວ່າມີການໄຂເນາະ ແລ້ວກໍຮົ້ວກໍລົ້ມ ບໍ່ຮູ້ວ່າເປັນຫຍັງພີ່ນ້ອງເນາະ ບໍ່ຮູ້ວ່າໃຜເຂົ້າໄປໃນຫັ້ນເນາະພີ່ນ້ອງເນາະ ຫຼືວ່າລົດລາງບໍ່ເນາະພີ່ນ້ອງ ຫຼືວ່າມີງົວມີຫຍັງມາບຸບໍ່ ເພາະວ່າອັນປະຕັງປະຕູກໍໄຂເບິດ. ບ່າວລິລະວ່າ ອັນທາງດ້ານພໍ່ຂອງນ້ອງແຕເມື່ອມື້ວານຊືນນີ້ນະ ລາວໄຂໄວ້ບໍ່ ບ່າວລິວ່າ ແຕ່ວ່າເຮົາກໍບໍ່ແນ່ໃຈໂຕນັ້ນນະພີ່ນ້ອງເນາະ ກໍເລີຍຖາມນ້ອງແຕມື້ຄືນນີ້ ຖາມນ້ອງແຕວ່າ ບໍ່ແມ່ນດອກລາວວ່າເນາະ ເຮົາກໍບໍ່ຮູ້ວ່າໃຜໄປໄຂເນາະ ບໍ່ຮູ້ວ່າໃຜໄປໄຂຄືກັນ. ຕາມ FC ເບິ່ງຫັ້ນລະພີ່ນ້ອງ ເຮືອນກໍໄຂເນາະ ຫຼືວ່າມີຜູ້ໄປໄຂບໍ່ ໄຂເອົາເຄື່ອງເອົາຂອງທີ່ວ່າເພິ່ນລືມເອົາ ແລ້ວກໍເພິ່ນກໍໄປໄຂເອົາ ແລ້ວເພິ່ນລືມອັດບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ພວງເອີຍ ຂາຍທຽນນະພວງ. ໂດຍ ໂດຍ. ນະພີ່ນ້ອງ ເພິ່ນມາເອີ້ນຊື້ເຄື່ອງ. ບ່າວລິເຂົ້າໄປມື້ວານນີ້ ເຮົາກໍບໍ່ໄດ້ກ້າແບບວ່າເຂົ້າໄປໃກ້ກະດໍ້ກະເດຍນະພີ່ນ້ອງເນາະ ຢ້ານແບບລາງເທື່ອຄົນເຂົ້າໄປນອນຢູ່ຫັ້ນລະ ແບບວ່າຂີ້ມ້າຂີ້ກາວ ວ່າຊັ້ນຊະ ເທື່ອໂປໂລອອກມາເຮັດຈັ່ງໃດເນາະ ເທື່ອເຂົາງັດເຂົ້າໄປນອນຫັ້ນນະ. ເຮົາບໍ່ໄດ້ຢ້ານດອກຜູ້ອື່ນນະພີ່ນ້ອງເນາະ ແບບວ່າຢ້ານຄົນທີ່ວ່າຕິດຢົງຕິດຢານະ ວ່າສັງຄົມຄູ່ມື້ນີ້ມັນຫຼາຍ ເຮົາບໍ່ໄດ້ເວົ້າກັບຜູ້ໃດໃດພີ່ນ້ອງເອີຍ. ຈັກໜ້ອຍວ່າບ່າວລິເວົ້າວ່າເຮືອນຄອບຄົວຂອງປູ່ຍ່ານ້ອງຕຸກບໍ່ ບໍ່ແມ່ນ ບ່າວລິຢ້ານແບບວ່າຜູ້ອື່ນຜູ້ອື່ນພຸ້ນນະ ຜູ້ທີ່ເພິ່ນແບບຜ່ານໄປຜ່ານມາໃນຫັ້ນນະ ເຮົາຢ້ານໂຕນັ້ນດອກ. ລາງເທື່ອເຂົາຄິດວ່າມັນມີຂອງມີຄ່າ ເຂົາກໍງັດເຂົາເບິ່ງຫັ້ນນະ ແບບໂຈນເນາະ. ນີ້ກໍໄດ້ ທາງຄອບຄົວພໍ່ ອັນ ປູ່ຍ່ານ້ອງຕຸກນະ ເພິ່ນບໍ່ນັ້ນຢູ່ແລ້ວ ເພິ່ນຮູ້ຈັກຢູ່ແລ້ວນະ ເພິ່ນບໍ່ເຂົ້າຢູ່ແລ້ວ ຈັ່ງໃດກໍໄດ້ເນາະ ພີ່ນ້ອງ. ບ່າວລິຄິດວ່າຢ້ານເປັນຜູ້ອື່ນຜູ້ອື່ນພຸ້ນນະ ເຂົາເຂົ້າໄປຫາໝໍ້ແຫກແຕກກະໂປບໍ່ ຫຼືວ່າວັນນັ້ນວັນນີ້ນະ ເທື່ອຄົນຫວຽດບໍ່ກໍມີໄດ໋ ພີ່ນ້ອງເອີຍ. ແຕ່ວ່າເຂົາຫາຊື້ເຫຼັກຊື້ຫຼາ ເຂົາກໍງັດເຂົ້າໄປ ຫາເອົາຂອງມີຄ່າ ອັນກໍມີເນາະ ມັນກະມີທຸກຮູບແບບຫັ້ນນະ ໂຈນຊຸມື້ນີ້. ເຮົາກໍເລີຍຊິມາອັນນັ້ນເບິ່ງ ຟັງເບິ່ງພີ່ນ້ອງເນາະ ມື້ນີ້ຫຼືວ່າມື້ໃດດຽວ ອັນນັ້ນກະ ເພາະວ່າທາງນ້ອງແຕລາວວ່າມີໂອກາດໄດ້ຂາຍໄດ້ແລ້ວນະ ເຮົາກໍຊິຖ້າເບິ່ງນຳກັນວ່າຊິຂາຍໄດ້ເທົ່າໃດ ກໍຖ້າເບິ່ງນຳກັນພີ່ນ້ອງເນາະ. ຈັ່ງໃດກໍບ່າວລິກໍຂອບຄຸນຂອບຄຸນທຸກທ່ານເດີ ທີ່ໃຫ້ບ່າວລິ ອັນ ໄດ້ທຳພາລະກິດນີ້ ແລ້ວກໍໃຫ້ກຳລັງໃຈບ່າວລິຫຼາຍຄົນອີ່ຫຼີພີ່ນ້ອງ ຫຼັງຈາກທີ່ລົງຄລິບຂອງຜູ້ໃຫຍ່ໃຈດີອະທິບາຍໄປເນາະ. ຈັ່ງໃດກໍຂໍຂອບຄຸນຂອບຄຸນເອື້ອຍຈູລີຫຼາຍໆເດີ ທີ່ອະທິບາຍໃຫ້ FC ເພິ່ນເຂົ້າໃຈເນາະ ເພິ່ນເຂົ້າໃຈແລ້ວເພິ່ນໜ້າຈະບໍ່ດຣາມາບ່າວລິບາດນີ້ ເພາະວ່າເພິ່ນເຂົ້າໃຈແລ້ວເດ້. ເພິ່ນ ທີແລກນະເພິ່ນບໍ່ເຂົ້າໃຈ ເພິ່ນກະຄ່ອນຂ້າງຈະດຣາມາບ່າວລິແດ່ ແລ້ວມີ FC ບາງທ່ານຄືກັນ ເພິ່ນວ່າ ເວລາທາງບ່າວລິຖ່າຍຄລິບ ທາງໃຜຖ່າຍຄລິບກໍຕາມ ຢ່າໄປພາດພິງເຖິງຊ່ອງໃຫຍ່ເພິ່ນເດີ ຊ່ອງທີມງານເພິ່ນເດີ. ອັນນີ້ກໍເຮົາພາດພິງ ນີ້ກໍເຮົາບໍ່ໄດ້ພາດພິງແນວມັນເສຍຫາຍໃດ໋ພີ່ນ້ອງເອີຍ. ເຮົາພາດພິງ ເຮົາກໍ ເຮົາບໍ່ໄດ້ເວົ້າເສຍຫາຍອີ່ຫຍັງຫັ້ນນະ ເຮົາບໍ່ໄດ້ເວົ້າມີການເຮັດໃຫ້ມັນ ເພິ່ນເສຍຫາຍຫັ້ນນະ ບໍ່ເປັນຫຍັງດອກພີ່ນ້ອງເນາະ. ທຸກຢ່າງມັນຢູ່ດ້ວຍເຫດແລະຜົນຫັ້ນນະ ບໍ່ແມ່ນທີ່ເຮົາເວົ້າເຖິງບໍ່ໄດ້ ເປັນ ມັນບໍ່ແມ່ນຈັ່ງຊັ້ນ. ເຮົາເວົ້າກໍເຮົາເວົ້າໃນບໍລິບົດ ໃນບົດບາດໂຕໃດໂຕໜຶ່ງ ເຮົາບໍ່ໄດ້ເວົ້າແບບໃສ່ຮ້າຍປ້າຍສີ ຫຼືເຮັດໃຫ້ເພິ່ນເສຍຫາຍຫັ້ນນະ. ແຕ່ວ່າ FC ເພິ່ນວ່າບໍ່ຢາກໃຫ້ເວົ້າເຖິງຈັກດີ້ ມັນເປັນໄປບໍ່ໄດ້ດອກພີ່ນ້ອງເນາະ ການອັນນັ້ນນະ. ເພາະວ່າແນວໃດກໍຕາມເນາະ ໃຫ້ກຳລັງໃຈກັນ ບໍ່ວ່າຊິເປັນຊ່ອງນ້ອຍ ຊ່ອງໃຫຍ່ ຊ່ອງໃຫຍ່ ຊ່ອງເຕ ຫຼືວ່າທີມງານໃດກໍໃຫ້ກຳລັງໃຈກັນພີ່ນ້ອງເນາະ. ການທີ່ວ່າເປັນຢູທູບວ່າຊັ້ນຊະ ເປັນຢູທູບສາຍບຸນ ຫຼືວ່າສາຍໃດກໍຕາມ ເພື່ອຈະໄດ້ຄລິບໜຶ່ງມາລົງນະ ມັນກໍບໍ່ແມ່ນງ່າຍພີ່ນ້ອງເນາະ ມັນບໍ່ແມ່ນງ່າຍ. ຄືອັນທາງທີມງານຂອງຊຸມອ້າຍຕຽງ ຮຽງກະເຕັກພີ່ນ້ອງເນາະ ເພິ່ນໄປນີ້ ໂອ້ ໄກອີ່ຫຼີ. ຖ້າເປັນເຮົານະ ຈັກຊິເດີນທາງແບບເພິ່ນໄດ້ຫຼືບໍ່ນະ ດ້ວຍສຸຂະພາບ ດ້ວຍຈິດໃຈ ແບບວ່າໄປອັນຊຸໝ່ອງຊຸບ່ອນນະ ການເດີນທາງມັນໄກອີ່ຫຼີ ໄກລູກໄກເຕົ້າ ໄກພໍ່ໄກແມ່ ມັນລະເສົ້າໃຈແທ້ເນາະພີ່ນ້ອງ. ການເດີນທາງໄປຊ່ວຍເຫຼືອຜູ້ຄົນຫັ້ນນະ ໃຫ້ກຳລັງໃຈກັນໄວ້ດີກວ່າພີ່ນ້ອງເອີຍເນາະ. ບາງຄົນແຮ່ງໄປເຊົ່າຫ້ອງຢູ່ ໄປເຊົ່າບ້ານຢູ່ ໄກລູກໄກເຕົ້າ ໄກລູກໄກເຕົ້າ ແລ້ວກໍຍັງພໍແຮງແລ້ວເນາະພີ່ນ້ອງເນາະ ຄິດຮອດລູກຮອດເຕົ້າອີກຫັ້ນນະ. ໃຫ້ກຳລັງໃຈກັນໄວ້ດີກວ່າ ສູ້ຕໍ່ສູ້ກັບຍອດວິວ ວິວໜ້ອຍ ຄືທີມງານຊຸມເຮົານີ້ໄດ້ວິວໜ້ອຍ ເຮົາກໍໄປແຖວໃກ້ເອົາ ມັນບໍ່ຄຸ້ມຄ່ານ້ຳມັນເດ້ພີ່ນ້ອງ. ເຮົາຂີ່ລົດຈັກໄປຢອດຖ່າຍແຕ່ລະໝ່ອງແຕ່ລະບ່ອນ ມັນກໍໄດ້ບໍ່ຫຼາຍແມ່ນບໍ່ພີ່ນ້ອງ? ແລ້ວກໍເຮົາກໍລົງທຶນບໍ່ຫຼາຍເດ້ ເພາະວ່າເຮົາໄປໄກລະ ຄ່ານ້ຳມັນກໍມື້ລະ 4 ຊາ 50 ແບບນີ້ນະ. ຄັນທີມງານຊຸມອ້າຍໆເພິ່ນໄປໄກ ໄປໄກຂັບລົດໃຫຍ່ ມັນກໍຄ່ອນຂ້າງຈະນັ້ນແດ່ພີ່ນ້ອງ ຄ່ອນຂ້າງຈະເປືອງແດ່ ດ້ວຍຄ່ານ້ຳເມືອກນ້ຳມັນ ແລ້ວກໍຢູ່ຄ່າກິນຫັ້ນນະ. ອັນນີ້ເຮົາໄປ ລາງເທື່ອເຮົາກໍກັບຄືນມາ ອັນ ກິນເຂົ້າຢູ່ເຮືອນນະພີ່ນ້ອງ ມັນກະປະຢັດກວ່າກັນໃນຫັ້ນ ເພາະວ່າເຮົາຍັງບໍ່ໄດ້ເຖິງຂັ້ນຊ່ຳນັ້ນວ່າຊັ້ນຊະ ໄປຊ່ຳນັ້ນຍັງບໍ່ໄດ້ເນາະ. ແຕ່ລະຄົນນະ ຕໍ່ສູ້ກັບຢູທູບ ຕໍ່ສູ້ກັບ ອັນ ການທຳເວລາແຕ່ລະຢ່າງວ່າຊັ້ນຊະ ບາງເທື່ອວຽກງານເຂົ້າມາພ້ອມກັນ ຕ້ອງໄປບ້ານນັ້ນແດ່ ເຂດນັ້ນແດ່ ເຂດນີ້ແດ່ ບາງເທື່ອກໍບໍ່ທ່ວງບໍ່ທັນ ທາງ FC ເພິ່ນ ຜູ້ຫຼັກຜູ້ໃຫຍ່ FC ເພິ່ນກໍຊິເຂົ້າໃຈຢູ່ໂຕນີ້ພີ່ນ້ອງ. ບາງເທື່ອກໍເພິ່ນຝາກເງິນມາກໍດົນເພື່ອຊິໄດ້ໄປທຳພາລະກິດຫັ້ນນະ ກໍມີ ເພາະວ່າມັນດ້ວຍຄວາມທີ່ ອັນ ເວລາມັນຫຍຸ້ງຍາກຫັ້ນນະ ແຕ່ວ່າກໍຕ້ອງໄດ້ທຳຢູ່ແລ້ວພີ່ນ້ອງເນາະ ໂຕນີ້ກໍໄດ້. ເອົ້າ ບາດນີ້ພີ່ນ້ອງ ນີ້ລະ ບ່າວລິກໍຊິອອກມາເວົ້າຊ່ຳນີ້ເນາະພີ່ນ້ອງເນາະ ເປັນກຳລັງໃຈໃຫ້ທຸກຜູ້ທຸກຄົນຫັ້ນລະເນາະພີ່ນ້ອງເນາະ. ອາດຈະຕ້ອງຕໍ່ສູ້ກັບມໍລະສຸມ ບ່າວລິເວົ້າເລີຍ ອັນ ຕອນນີ້ເນາະ ຕອນນີ້ກໍບ່າວຕຽງກັບບ່າວລີເນາະ ຊຸມອ້າຍເພິ່ນສອງຄົນ ແມ່ກໍເຈັບກະໂຊອີກ ແນວໃດນັ້ນ ຊຸມອ້າຍເພິ່ນແຮງ ແມ່ເພິ່ນກະເຈັບກະໂຊ ເຮົາເຂົ້າໃຈໄດ໋ພີ່ນ້ອງເນາະ ລະບົບການທຳງານ ແລະກະອີກຢ່າງຫຼາຍໆແນວ ທັງຕໍ່ສູ້ກັບອັນກຳລັງໃຈຕົວເອງ ຕອນພໍ່ເຮົາໂຊກະຄືກັນເນາະ ມັນຕ້ອງໄດ້ຕໍ່ສູ້ກັບແບບ ໜຶ່ງຄືຄອມເມັນລົບໆ ແລະກະທັງອັນເຮັດແນວໃດກະໄດ້ໃຫ້ຕົວເອງມີກຳລັງໃຈສູ້ງານຫັ້ນນະ ແຕ່ວ່າມັນບັ່ນທອນ ບາງເທື່ອນະ ການເຈັບການໂຊນະ ເຮົາເຂົ້າໃຈເລີຍວ່າຫົວອົກອັນລູກເຕົ້າເປັນແນວໃດ ເຮົາຜ່ານມາແລ້ວເລື່ອງນີ້ເນາະ ກະມີແຕ່ວ່າໃຫ້ກຳລັງໃຈກັນ ພີ່ນ້ອງຄອມເມັນໃຫ້ກຳລັງໃຈເພິ່ນ. ພີ່ນ້ອງສູ້ໄປຫັ້ນລະ ຊີວິດແຕ່ລະຄົນເກີດມາເຈັບໂຊຊ່ຳນັ້ນ ຄົນເຮົາບໍ່ມີຫຍັງໜີພົ້ນຄວາມເຈັບຄວາມໂຊ ເກີດແກ່ເຈັບຕາຍ ບໍ່ໜີຈັກຄົນ ມີແຕ່ວ່າເຮັດໃຫ້ດີທີ່ສຸດ ໃນເກີດເປັນຄົນບໍລິບົດໜຶ່ງນີ້ ເຮັດໃຫ້ດີທີ່ສຸດ ມີກຳລັງຊ່ວຍເຫຼືອກັນຊ່ຳໃດກະຊ່ວຍ ພີ່ນ້ອງເອີຍເນາະ ມີກຳລັງເຮັດຫຍັງໄດ້ຊ່ຳໃດເຮົາເຮັດ ຄະແນນບໍ່ບຽດບຽນຜູ້ອື່ນ ຄະແນນບໍ່ເຮັດໃຫ້ຜູ້ອື່ນເດືອດຮ້ອນ ລະເປັນພໍເນາະ. ສຳລັບ FC ຄອມເມັນໄປໃນດ້ານທີ່ດ່າເບົາລິກະໄດ້ ສັງເກດເບິ່ງໂລດພີ່ນ້ອງເນາະ FC ຄອມເມັນດ່າຫຼືວ່າອີ່ຫຍັງ ເບົາລິບໍ່ເຄີຍຕອບໂຕ້ໃດ ເບົາລິບໍ່ເຄີຍເຂົ້າໄປແບບວ່າຄອມເມັນຕອບໂຕ້ທີ່ວ່າລຸນແຮງແບບຕອບໂຕ້ອີ່ຫຍັງໃດ ເພາະວ່າເຮົາເຂົ້າໃຈເດ້ ຄົນນະຮ້ອຍພໍ່ພັນແມ່ ບໍ່ມີໃຜຊິຄິດຄືກັນດອກ ພີ່ນ້ອງທ້ອງດຽວກັນຍັງຄິດຕ່າງເນາະ ພີ່ນ້ອງເນາະ ເຮົາຕ້ອງຍອມຮັບໃນແຕ່ລະຢ່າງ ການເປັນຄົນນີ້ມັນຢູ່ຮ່ວມກັນຫຼາຍສ່ວນປະກອບເນາະພີ່ນ້ອງ ເພິ່ນຄອມເມັນມາກະສະແດງວ່າເພິ່ນເບິ່ງເຮົາແຫຼະ ເພິ່ນຈຶ່ງຄອມເມັນ ກະແບບນັ້ນເນາະພີ່ນ້ອງ ເບົາລິເຂົ້າໃຈໂຕນີ້ນະ. ຈັ່ງວ່າເວົ້າໄປກະຫຼາຍ ເວົ້າຫຼາຍໆຢ່າງ ຫຼັງຈາກທີ່ນັ້ນເນາະພີ່ນ້ອງ ຫຼັງຈາກທີ່ເຮືອນນ້ອງແຕໄຂປະຕູລາມໄປເບິດ ບາດນີ້ເບົາລິກະເນາະ ເພາະວ່າເຮົາເຫັນຫັ້ນນະ ເຮົາເຫັນການຕໍ່ສູ້ຂອງຢູທູບວ່າຊັ້ນຊະ ການຕໍ່ສູ້ຄວາມເຈັບປ່ວຍເນາະ ການສູນເສຍ ແລ້ວກະການຖ່າຍຄລິບລົງເນາະ ພີ່ນ້ອງເນາະ ເຂົ້າໃຈເບິດ ເບົາລິເຂົ້າໃຈ ຕັ້ງແຕ່ອັນເຮົາເຂົ້າໃຈໂລກມະນຸດວ່າຊັ້ນຊະ ຕອນທີ່ອັນພໍ່ເບົາລິເສຍນະ ເບົາລິຮູ້ທັນທີວ່າຄົນເຮົານີ້ເກີດແກ່ເຈັບຕາຍບໍ່ລອດຈັກຄົນ ຂະໜາດພໍ່ເຮົາຜູ້ທີ່ເປັນຄົນແຂງແກ່ນ ເປັນໄອດອນຂອງລູກຂອງເຕົ້າ ຍັງບໍ່ລອດຫັ້ນນະ ເຮົາຄິດວ່າແມ້ແຕ່ໂຕເອງເວົ້າແວບໆຢູ່ນີ້ນະ ຈັກຊິໄປມື້ໃດພີ່ນ້ອງເອີຍເນາະ ມີແຕ່ວ່າເຮົາພະຍາຍາມເຮັດໃຫ້ດີທີ່ສຸດແຕ່ລະອັນແຕ່ລະຢ່າງ ແລ້ວບໍ່ຕ້ອງຄິດຫຍັງຫຼາຍເນາະພີ່ນ້ອງ ຕັ້ງຢູ່ໃນສະຕິໂຕເອງ ແລ້ວລະພໍ ບໍ່ບຽດບຽນຜູ້ອື່ນ ບໍ່ເວົ້າກະແທກແດກດັນຜູ້ໃດ ແບບບໍ່ສົນໃຈຄົນດ່າຄົນອີ່ຫຍັງ ເຮົາກະເຂົ້າໃຈເຂົາ. ເອົ້າ ໂອເຄພີ່ນ້ອງ ຈັ່ງໃດກະຂອບບຸນຂອບຄຸນຫຼາຍໆທີ່ຕິດຕາມຮັບຊົມ ເບົາລິຊິໄດ້ຂໍໂຕກ່ອນເດີພີ່ນ້ອງ ບາດນີ້ເດີ ຈັ່ງໃດກະຢູ່ດີມີແຮງ ເບົາລິຊິຂໍໂຕກ່ອນ ສະບາຍດີພີ່ນ້ອງ.